ເອົາ ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄປຈູດທູບ ແລ້ວກໍຂໍຂະມາທາງດວງວິນຍານພໍ່ອາເວີຍ ພີ່ນ້ອງເອີຍເນາະ ຈະໃຫ້ທາງອັນຊົນເຜົ່າເພິ່ນເນາະ ໃຫ້ທາງອັນເພິ່ນຄອບບອກວ່າ ພວກເຮົາມາຊ່ວຍເຫຼືອເນາະ ບໍ່ໃຫ້ເປັນຫ່ວງເນາະ ພີ່ນ້ອງເນາະ. ແລ້ວ ຕັ້ງໃຫ້ກໍໄດ້ ເອົາ ເອົາມາແຕ່ງເທື່ອໜ້ອຍ. ເນາະ ມີປາກະປ໋ອງເນາະ. ມີແປ້ງ ອ້າຍແປ້ງ ມີສົ້ມ ແລ້ວກໍຈູດທູບຈັກໜ້ອຍນະ ດອກໜຶ່ງ. ນີ້ ບໍ່ໃຫ້ເປັນຫ່ວງ ມີແຕ່ວ່າໃຫ້ລູກຫັ້ນປະສົບແຕ່ຄວາມສຳເລັດຫັ້ນນາເນາະ. ເອົາ ພີ່ນ້ອງເອີຍ. ເອົາ ລະຊ່ວຍເອີຍ ເນີຍຕະກັນແບະໂທງປະນາຍໂທງເນີຍ ອອນເຮຍຈາດອຈາເດີ ຊື່ຈາດອຈາເດີເນີຍ ຕະອອນກະວຸນເຂີນຂວາງ ຕະອອນຕະງືການເຮຍເນີຍ ພວກເບີຍເນີຍ ອອນອຸປະຊ່ວຍອັນ ອອນໂຊະເບີນ ຕື່ນຕຶຕະເຮຍ ເຈົ້າອອນກະວຸນກະຫວ່າງໃຈ ຕະອອນຢູ່ຢູ່ ຕະອອນງືອັນຕັ້ງອົກຕັ້ງໃຈເດ້ ລະຊ່ວຍເອີຍ ຕະກັນແບະໂທງປະນາຍໂທງ ເຮຍຕະເບີນແຊມອາຍ ເຮຕະເກີນແຊມອາຍເຕຍ ເຮເຄືອເຍາະເຮຍແກ ເຮຈຳມາຕີເຮຍເນີຍ ຈາປະໄຫຼ ຈາປະຫຼອດ ຈາດອຈາເດີເນີຍ ຈາ ຈາເນີຍ ພວກເບີຍເນີຍ ກຳລັງເນີຍ ຕະດົງຕະເດີ ອອນນົວເຍາະນະ ເຢງປິງນະ ປະຕະໄດ້ ນະເກີຍໄດ້ ແນະໄປເຮຍມາ ຕຽວດິເລີຍຕະເດີງການເກົາເຮຍ ປະຕະອອນນະມາຕະອອນເບລະເຮີຍ ກຳລັງເນີຍ ປະຊ່ວຍຕະດົງຕະເດີເອີຍ ອອນການເຮຍເນີຍ ລະຊ່ວຍເອີຍ ຕະກັນແບະໂທງປະນາຍໂທງ ຕรึບເນີຍ. ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄດ້ຊື້ຂອງໄປຖວາຍພໍ່ອັນອາເວີຍເນາະພີ່ນ້ອງ ຖວາຍດວງວິນຍານເພິ່ນ ພີ່ນ້ອງເອີຍ ຄອບບອກເພິ່ນວ່າເຮົາຈະມາຊ່ວຍເຫຼືອນ້ອງເພິ່ນ ພີ່ນ້ອງເອີຍ ເຮົາກໍຈະໃຫ້ທຸກຄົນໄດ້ໄປເບິ່ງນຳກັນວ່າບ່ອນທີ່ພໍ່ເພິ່ນໄດ້ເສຍຊີວິດລົງ ກໍຄືບໍ່ມີການທຳພິທີເນາະ ແລະເພິ່ນກໍຍັງຫ່ວງທາງອາເວີຍຢູ່ ພີ່ນ້ອງເອີຍ ເຮົາກໍໄດ້ຊື້ທັງຜົນລະໄມ້ ແລະກະມີປາທູນຳແດ່ ໜ້າຈະເອົາປີ້ງໄກ່ອີກປີ້ງໜຶ່ງເນາະ ພີ່ນ້ອງເນາະ ເພື່ອເປັນການຖວາຍໃຫ້ພໍ່ເພິ່ນ ຫຼັງຈາກທີ່ວ່າມີທາງອີ່ແມ່ຈາກ USA ເຂົາ ເພິ່ນມາເຂົ້າຝັນວ່າ ຢາກກິນເຂົ້າກິນນ້ຳເນາະ ຢາກໃຫ້ທາງນ້ອງອາເວີຍໄປບວດເນາະ ແລະທາງເຮົາກໍຊິໄດ້ອັນຊື້ເອົາຂອງໄປໄຫວ້ ຈູດທູບທຳພິທີເນາະ ພີ່ນ້ອງເນາະ. ໂອເຄ ດຽວເຮົາໄປຕິດຕາມ ແລະຮັບຊົມກັນເລີຍເນາະ ພີ່ນ້ອງ ວ່າຊິເປັນຈັ່ງໃດເນາະ. ໂອເຄ ກ່ອນອື່ນເບິດເນາະທຸກຄົນ ເຮົາກໍຊິໄດ້ຈ່າຍຄ່າອັນນີ້ກັບເຂົ້າກ່ອນ ພີ່ນ້ອງເອີຍ. ບໍ່ຈັກໄປບໍ່ປະເທດນອກ ໄປປະເທດນອກເດີ. ຄົນບໍ່ໄດ້ໄປກໍຊື້ໄປກັນ. ນີ້ພີ່ນ້ອງເອີຍ ທັງເບິດເທົ່າໃດແມ່ຄ້າ? 26,000. ນີ້ນະພີ່ນ້ອງເອີຍ ຈະຊື້ຂອງໄປທຳພິທີ. ອ້າວ 26,000 ເນາະທຸກຄົນ ມີປາທູນຳແດ່ພີ່ນ້ອງເອີຍ ນີ້ ຜົນລະໄມ້ເນາະ. ເພາະບອກເພິ່ນແລ້ວ ເພິ່ນຊິໄດ້ຍົກເຮືອນຍົກຊານແລ້ວເນາະ. ໂດຍ ບໍ່ ກໍຂໍໃຫ້ນ້ອງເພິ່ນອັນຢູ່ດີມີແຮງ ບໍ່ຕ້ອງເປັນຫ່ວງເນາະ. ແມ່ນ. ທາງເຮົາຊິເຂົ້າມາຊ່ອຍອີ່ຫຍັງປະມານນີ້ແຫຼະເນາະແມ່ເນາະ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ຜູ້ຄົນແລ້ວຜູ້ມາສ້າງກໍຢູ່ດີມີແຮງແລ້ວ. ໂດຍ ໂດຍ ໃຫ້ຖືກເລກພ້ອມແຮງດີເນາະ. ຖືກເລກຫົກໂຕພຸ້ນແຫຼະ ເວົ້າ ບອກເລກ ບອກເບີແລ້ວເວົ້າ. ແມ່ນໆໆ ເຮົາຊິໄດ້ຊ່ວຍລູກເພິ່ນ. ເວົ້າແນວຊິດີຊິງາມ. ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ດຳເນີນການທຳພິທີເນາະ ຈັກໜ່ອຍ ເພາະວ່າເຮົາຊິໄດ້ໃຫ້ທາງອັນຜູ້ຮູ້ເນາະ ທາງອັນຊົນເຜົ່າເພິ່ນ ຜູ້ໃດທີ່ເວົ້າພາສາອັນນີ້ເປັນເນາະ ເຮົາກໍຊິໃຫ້ເພິ່ນໄປເວົ້າ. ຜູ້ເຖົ້າຜູ້ແກ່ພຸ້ນແຫຼະເຂົາເຈົ້າ. ໂດຍ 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 ຫາເພິ່ນໄປຈ້ຳໃຫ້. ດຽວບ່າວຫຼ້າກໍຊິໄດ້ໄປຊື້ທູບເນາະ ພີ່ນ້ອງເນາະ. ຊິໄດ້ຍົກມັນເຮືອນໄວ້ວ່າເນາະ. ເນາະ ພີ່ນ້ອງເອີຍ ນີ້ ເຮົາກໍຈະໄດ້ຊື້ທູບເລີຍເນາະ ພີ່ນ້ອງເນາະ. ມີທູບຂາຍບໍ່ແມ່ຄ້າ? ມາຂາຍຂອງແດ່ ເອົາທູບໃຫ້ແດ່ ເອົາໂຕຖືກກໍໄດ້ ເອົາທຳມະດາຫັ້ນນະ. ເອົາແພັກໜຶ່ງ ເອົາ ບໍ່ແມ່ນ ເອົາແພັກໜຶ່ງ ເອົາອັນໜຶ່ງຢູ່ໃສເບາະ? ດຽວຫາກ່ອນ ເອົາໄປເອົາທູບມາເລີຍ. ນີ້ນະ ນີ້ ອັນນີ້ບໍ່ແມ່ນບໍ່ນີ້? ບໍ່ ມັນບໍ່ເຕັມ. ບໍ່ ເອົາສ່ຳນີ້ກໍໄດ້ ເອົາລາຄາແບບໄດ້ 4-5,000 ນີ້ ເຮົາຊິເອົາແຄ່ດອກດຽວດອກ ຕາມຫຼັກເລີຍ. ບໍ່ ຄັນວ່າເອົານຳດອກກໍຈັບເອົາໂລດແຫຼະ. ໂອ້ ບໍ່ ບໍ່. ເອົາ ເຮົາໃສ່ຢູ່ແລ້ວ. ໂອ້ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເພິ່ນກະ ທາງແມ່ຄ້າກະໃຫ້ໃຈດີ ຂອບໃຈເດີ. ເອົາ ເຮົາຊິໄດ້ໄປທຳພິທີເນາະພີ່ນ້ອງເນາະ. ຂອບໃຈເດີແມ່ຄ້າເດີ. ໄປທຳພິທີຢູ່ໃສ? ຢູ່ທາງບ້ານອາເບີຍ. ບ້ານອາເບີຍ ໃສອີກບ້ານອາເບີຍ? ຂອບມົກຂອບໃຈຫຼາຍໆ ທາງແມ່ຄ້າເພິ່ນ ໃຫ້ເພິ່ນລ່ຳເພິ່ນລວຍພີ່ນ້ອງເອີຍ ທີ່ວ່າຊ່ອຍທາງອາເບີຍເນາະ. ດຽວເຮົາກໍຊິໄດ້ໄປທຳພິທີຕໍ່ເນາະ. ຂອບໃຈເດີ. ເອົາ ໂອເຄເນາະທຸກຄົນເນາະ ບ່າວຫຼ້າກໍຈະໄປຈູດທູບ ແລ້ວກໍຂໍຂະມາທາງດວງວິນຍານພໍ່ອາເບີຍ ພີ່ນ້ອງເອີຍເນາະ. ຈະໃຫ້ທາງອັນຊົນເຜົ່າເພິ່ນເນາະ ໃຫ້ທາງອັນເພິ່ນຄອບບອກວ່າ ພວກເຮົາມາຊ່ວຍເຫຼືອເນາະ ບໍ່ໃຫ້ເປັນຫ່ວງເນາະພີ່ນ້ອງເນາະ ກ່ຽວກັບການຄວາມເຊື່ອເນາະພີ່ນ້ອງເນາະ. ມີຜົນລະໄມ້ທີ່ບ່າວຫຼ້າຊື້ມາມື້ເຊົ້ານີ້ ກັບມີປາ ມີເຂົ້ານຳພີ່ນ້ອງເອີຍເນາະ. ກໍຈະໃຫ້ທາງເພິ່ນຄອບບອກ ກໍຖືວ່າຢູ່ໃນນີ້ກໍເປັນຄວາມຊົງຈຳອັນໜຶ່ງຂອງອັນ ທາງອັນ ໄອ້ອາເບີຍເນາະ. ເອົາ ສະບາຍດີ ສະບາຍດີເດີ ເດີ. ອັນນີ້ໃຫ້ຕາແຕ່ງພາເຂົ້າ ແລ້ວກໍຈູດທູບດອກໜຶ່ງເນາະ. ເຈົ້າ ເຈົ້າ. ຄອບບອກອັນດວງວິນຍານຂອງພໍ່ເພິ່ນເນາະ. ໃຫ້ຢາກບໍ່ມີ ບໍ່ໃຫ້ລາວເປັນຫ່ວງກັບລູກລາວ. ເພາະວ່າເຮົາຊິຊ່ວຍເຫຼືອເພິ່ນເນາະ. ຂໍແຕ່ວ່າໃຫ້ຄວບຄຸມລູກ ໃຫ້ລູກໃຫ້ໄດ້ດິບໄດ້ດີ. ບໍ່ໃຫ້ເພິ່ນຕື່ນ ບໍ່ໃຫ້ເພິ່ນທ້ວງ ບໍ່ໃຫ້ແບບວ່າ ອັນນ່າ ຂໍແຕ່ໃຫ້ເພິ່ນບັນດານຈິດບັນດານໃຈໃຫ້ຜູ້ໃຫຍ່ມາຊ່ວຍເຫຼືອໃຫ້ໄດ້ເຮືອນໄດ້ຊານເນາະ. ໂດຍ ໂດຍ ໂດຍ. ແມ່ນແຫຼະ ແມ່ນແຫຼະ ບໍ່ໃຫ້ຂັດຂວາງ ຄືວ່າຢາກຊ່ວຍເຫຼືອໃຫ້ພົ້ນທຸກພົ້ນຍາກເນາະ. ເຈົ້າ. ເອົ້າ ຈັກຊິເຮັດຈັ່ງໃດເດີ. ເອົ້າ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ອັນເບິ່ງພິທີ ພີ່ນ້ອງເອີຍ ໃນການອັນຄອບບອກທາງພໍ່ອາເວີຍ ຈະໃຫ້ທາງອັນໃນບ້ານເພິ່ນນີ້ແຫຼະ ຄະນະບ້ານເພິ່ນນີ້ແຫຼະ ພີ່ນ້ອງເອີຍ. ໃຫ້ຕຶຕິ. ເອົາໃບໄມ້ກໍໄດ້ ໃບໄມ້. ສະບາຍດີບ່າວຫຼ້າ. ໂດຍ ສະບາຍດີ ບ່າວສັນຍາເນາະ. ໂດຍ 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 ກໍຖືວ່າ ສະບາຍດີ. ສະບາຍດີ. ທາງອ້າຍເພິ່ນກໍ ໂດຍ ຈະໃຫ້ມາເຮັດພິທີ. ອັນນີ້ຄືຂອບໃນນີ້ເລີຍບໍ່? ຊິຂອບບົນວິນຍານລາວ ບົນລາວແຈກທານນັ້ນແຫຼະ. ວິນຍານລາວຍັງຢູ່ນີ້. ໂດຍ ໂດຍ ນີ້ແຫຼະ ເຮົາກໍ ບໍ່ໃຫ້ລາວ ໃຫ້ລາວອັນນັ້ນ ບໍ່ໃຫ້ລາວເປັນຫ່ວງ. ໂດຍ ບໍ່ໃຫ້ເປັນຫ່ວງ ແລະ ທັງບ່າວຫຼ້າ ແລະກະທັງ ທີມງານ ຢາກໃຫ້ມາຊ່ວຍຜູ້ບ່າວເບີຍນີ້ເປັນຜູ້ ຜູ້ດີ ຄົນທຸກຄົນຍາກ ແລະ ໜຶ່ງມາແລ້ວ ມື້ເຂົາຊ່ວຍແລ້ວໃຫ້ເປັນຄົນດີ. ໂດຍ ໃຫ້ເປັນຄົນດີ. ແມ່ນ ເປັນຄົນດີ. ໃຫ້ຖາມເນາະ. ໂດຍ. ມັນເປັນແບບນັ້ນ ຊິຂອບໃຫ້ພໍ່ເຂົາ ກໍເຖິງວ່າເຂົາບໍ່ມີອ້າຍນ້ອງເດ້ ຈຳເປັນເຮົາ ໂດຍ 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 ໄດ້ຂອບໄດ້ເວົ້າໃຫ້. ເອົ້າ ພີ່ນ້ອງເອີຍ ແມ່ນ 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 ນັ້ນແຫຼະ ກໍຍັງວ່າຢາກເຮັດໃຫ້ນ້ອງເພິ່ນເພື່ອຄວາມສະບາຍໃຈ ພີ່ນ້ອງເອີຍ. ກໍຄືວ່າທຸກໆຄັ້ງທີ່ນ້ອງຍ່າງມານີ້ ກໍຊິມີວູບແລ້ວເພິ່ນວ່າ ເປັນວູບໆວາບໆ ແລ້ວກໍເປັນແບບຄືບໍ່ຮູ້ເມື່ອໂຕ ກໍຄືວ່າທາງອັນ ເພິ່ນກໍເວົ້າຢູ່ ທາງລູກຊາຍເພິ່ນນະ ວ່າເພິ່ນນະເປັນຫ່ວງ ຢາກໄດ້ໄປຢູ່ນຳຫັ້ນນະ ແລ້ວກໍບໍ່ໃຫ້ຫ່ວງເນາະ. ທາງຊຸມເຮົາກໍຊິພະຍາຍາມຊ່ວຍໃຫ້ເຕັມທີ່ເນາະ ສ່ຳທີ່ຊ່ວຍໄດ້ເນາະ. ສ່ຳຊ່ວຍໄດ້ ເນາະ ເຮົາກໍຊິເບິ່ງໄປເລື້ອຍໆຫັ້ນແຫຼະເນາະ ພີ່ນ້ອງ. ຂໍແຕ່ທາງອັນພໍ່ອາເບີຍເນາະ ບໍ່ຕ້ອງເປັນຫ່ວງ ແລ້ວກໍບັນດົນຈິດບັນດົນໃຈໃຫ້ເພິ່ນເປັນຄົນໃໝ່ ປ່ຽນຈິດປ່ຽນໃຈໃຫ້ເປັນຄົນຮູ້ຜູ້ດີເນາະ. ເຈົ້າ ເຈົ້າ. ແລ້ວກໍເປັນຜູ້ທີ່ໃຫ້ເຂົາຮັກເຂົາແພງ ພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ບໍ່ໃຫ້ຕື່ນ ບໍ່ໃຫ້ທ້ວງ ບໍ່ໃຫ້ອັນນະ ມີແຕ່ວ່າສົ່ງແຮງສົ່ງອັນພອນໃຫ້ລູກຫັ້ນແຫຼະເນາະ ໃຫ້ເພິ່ນຈະເລີນເຕີບໂຕ ໃຫ້ເປັນຜູ້ໃຫຍ່ທີ່ສົມບູນແບບເນາະ. ເຈົ້າ. ໃຫ້ຮັ່ງໃຫ້ມີໄປເມື່ອໜ້າເມື່ອໃນໄດ໋ເນາະ ບໍ່ໃຫ້ຕື່ນບໍ່ໃຫ້ທ້ວງ ແລ້ວກໍບໍ່ໃຫ້ໄປທ້ວງໄປຖາມເພິ່ນເນາະ ກໍໃຫ້ສະດວກສະບາຍໄປທາງໃດກໍໄດ້. ເອົາ ນີ້ ເອົາ ກໍຈະໃຫ້ທາງເພິ່ນທຳພິທີ ນີ້ເນາະ ພີ່ນ້ອງເອີຍ. ເພິ່ນວ່າຢູ່ນີ້ ເພິ່ນວ່າ ເພິ່ນວ່າ ຢູ່ພຸ້ນ ຢູ່ເຮືອນຫຼັງນີ້ບໍ່ ປູຈີນ? ເຈົ້າເຮັດຄົນລະໃຕ້ເຮືອນຫຼັງໃດ? ນີ້ຫຼັງນີ້. ເຮົາຢູ່ໜ້າລູກຂ້ອຍໄປ. ໂອ້. ເຈົ້າໝ່ອງໃດນັ້ນຂ້ອຍຊິຖາມ. ນ້ອງເບີຍ ຈັກໂມງໃດ. ນີ້ແຫຼະ ນີ້ບ່ອນກຸຕິລາວ. ລູກເຈົ້າມາ. ເລັດໄປກ່ອນເນາະ ເນາະຈ້າ. ເຈົ້າກໍເຫັນບໍ່? ລູກນີ້ກໍເຂົາເຫັນນະ ຂອງຂ້ອຍ ລູກຂ້ອຍມາມື້ນັ້ນ. ເນາະຈ້າ. ເອົາ ກໍຈະນ້ອຍນັ້ນນ້ອຍ. ຕັ້ງຢູ່ນີ້ໂລດແລ້ວ. ຕັ້ງໃຫ້ກໍໄດ້ ເອົາ. ເອົາມາແຕ່ງເທື່ອໜ້ອຍ. ເນາະ ມີປາກະປ໋ອງເນາະ. ມີແປ້ງ ອ້າຍແປ້ງ ມີສົ້ມ ແລ້ວກໍຈຸດທູບຈັກໜ້ອຍນະ ດອກໜຶ່ງ. ນີ້ ບໍ່ໃຫ້ເປັນຫ່ວງ ມີແຕ່ວ່າໃຫ້ລູກຫັ້ນປະສົບແຕ່ຄວາມສຳເລັດຫັ້ນນະ ເນາະ. ເອົາ ພີ່ນ້ອງເອີຍ. ນີ້ຄືພິທີແຕ່ງໃຫ້ຜີກິນເນາະທຸກຄົນເນາະ. ໂດຍ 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 ຄືດວງວິນຍານພໍ່ນ້ອງອາເບີຍເນາະ ພີ່ນ້ອງເອີຍ. ນ້ອຍບໍ່ເພີຍາກູເຈນ ມື້ນີ້ເວົ້າເວີຍ. ໄປຂອບນຳເພິ່ນເວີຍ. ເດ້ ຈຸດທູບດອກໜຶ່ງ. ບໍ່ເປັນຂອບໃດ ມີແຕ່ຊິນັ່ງໄກຊື່ໆເນາະ. ໄປພຸ້ນອ້າຍ ໄປທີ່ເກະໂປແຈກ. ທຽນບໍ່ມີບໍ່ ຫຼາຍຢູ່ເທິງຫັ້ນ. ອໍ ອັນນີ້ກໍໄດ້ ເປັນຫຍັງ ທູບດອກດຽວນະ ຜູ້ນີ້ອັນເຊີນ. ເອົ້າ ລະຊ່ວຍເອີຍ ເນີຍຕະເກີນແບະໂທງປະນາຍໂທງເນີຍ ອອນເຮຍຈາດອຍຈາເດີ ຊື່ຈາດອຍຈາເດີເນີຍ ຕະອອນກະວຸນເຂີນຂວາງ ຕະອອນຕະງື ການເຮຍເນີຍ ຜົວເບີຍເນີຍ ອອນໂນປະຊ່ວຍອັນ ອອນໂຊະເບີນຕື່ນຕຶຕະເຮຍ ເຈົ້າອອນກະວຸນກະຫວ່າງໃຈ ຕະອອນຢູ່ຢູ່ເດີນ ຕະອອນງືອັນຕັ້ງອົກຕັ້ງໃຈເດ້ ລະຊ່ວຍເອີຍ ຕະເກີນແບະໂທງປະນາຍໂທງ ເຮຍຕະເບີນແຊມອາຍ ເຮຕະເກີນແຊມອາຍເຕຍ ເຮຄືອາຍຸເຮຍແກ ເຮຈາມະຕີເຮຍເນີຍ ຈາປະໄຫຼ ຈາປະຫຼອດ ຈາດອຍ ຈາເດີເນີຍ ຈາ ຈາເນີຍ ຜົວເບີຍເນີຍ ກຳລັງເນີຍ ຕະດົງຕະເດີ ອອນນົວຍົກນະ ເຢງປີງນະ ປະຕະໄດ້ ນະເຄີຍໄດ້ ແນະໄປເຮຍມົວ ຕຽວດິເລີຍຕະເດີງການເຂົາເຮຍ ປະຕະອອນນະມົວ ຕະອອນລະເຮີຍ ກຳລັງເນີຍ ປະຊ່ວຍຕະດົງຕະເດີເອີຍ ອອນການເຮຍເນີຍ ລະຊ່ວຍເອີຍ ຕະເກີນແບະໂທງປະນາຍໂທງ ຕรึບເນີຍ ຕະງາຍເນີຍ ເນີຍ ເຮອອນເຮຍຈາດອຍ ຈາເດີເນີຍ ຈາຊື່ ອອນປົກປັກຮັກສາ ເລີຍເອີນເນີຍ ອອນຢູ່ດີມີແຮງເຕະ ເລີຍກະເປາະຊ່ວຍເລີຍ ຜົວເບີຍໃຫ້ເນີຍ ອອນໂຊະເບີນຕື່ນເຕະ ເຕະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອອນຢູ່ດີມີແຮງເຕະໄດ້ ແນະໄປເຈົ້າເຮຍປະໂກະກວ່າຮູ້ເຮ ຕະອອນປາຍ ລະຊ່ວຍເອີຍ ເນີຍ ອອນເຮຍຕຶຈາຕຶງວຍເນີຍ ຈາຊື່ ອອນຜົວເບີຍໃຫ້ ອອນນົວຍົກນະ ເຢງປີງນະ ປະຕະ ອອນຕະດົງຕະເດີ ອອນແຕ່ປະເທດນອກກະຕຶຊ່ວຍປະຕົວເຢງເຕະໄດ້ ບັດຄຶດໄດ້ໃຊ້ມີປະມາດ ແຕ່ອ້າຍຄຶດບຸນກິນທານພີ້ ເຄີຍເຮຍເນີຍ. ໂດຍ ຈະນວນໃຫ້ນ້ອງຢໍເບີນ ກະຕະເບີນເທື່ອມືເປົ່າກັນເທື່ອ ອິດຄຶດບຸນກິນທານ ຕະເກີນໄປກ່ອນ ຕາເພື່ອຕະເກີນ ເນີຍ ກຳລັງເນີຍຊ່ວຍ ກຳລັງເນີຍອອນແປງ ອັນອອນອາ ເນຍ ຈາມົວຈາເລີຍ ອອນອາ ອອນຍາມີສະເລະຊ່ວຍເດີ ລະຊ່ວຍເອີຍ ເອົາ ຈາດອຍຈາເດີນະ ເອົາ ເອົາ ອັນວ່າຈາດອຍຈາເດີ ອັນນີ້ຈາດອຍ ອັນນີ້ຍັງງວຍເດີ ງວຍເດີ ອອນເຢັນຮ່ວມຊົມຊື່ນເຕະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເຕະໄດ້ ອອນຢູ່ດີມີແຮງ ໃຫ້ຖືກເລກຫົກໂຕໂລດ ໃຫ້ອາເບີຍຖືກເລກຫົກໂຕໂລດ ແຊະ ຫຼີກພຣວມໄດ້ ແຕ່ບໍ່ໄດ້ ໄດ້ແຊະ ອອນຢ່າຕີຫຼີກຕີເບີ ຈາດອຍຈາເດີ. ອ້າວ ພີ່ນ້ອງເອີຍ ກໍເປັນພິທີຂອງອັນ ໃຫ້ຂໍບອກທາງອັນພໍ່ນ້ອງອາເບີຍເນາະ ມື້ນີ້ກະເນາະ ບ່ອນທີ່ຄວາມຊົງຈຳຂອງນ້ອງເພິ່ນ ພີ່ນ້ອງເອີຍ ຫຼັງຈາກທີ່ວ່າພໍ່ເນາະ ໄດ້ສິ້ນໃຈຢູ່ໃນນີ້ເນາະ ໂດຍທີ່ວ່າບໍ່ມີໃຜເລີຍ ພີ່ນ້ອງເອີຍ ນີ້ເນາະ ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ແມ່ນໆໆ ເນາະ ກະທາງເຮົາຕັ້ງໃຈໄວ້ຢາກໃຫ້ເພິ່ນບວດນຳແດ່ ແດ່ ບວດ ອັນ ແບບວ່າດຶງດວງວິນຍານພໍ່ ຊົດເຊີຍເນາະ ຊົມເຊີຍແຫຼະ. ອັນນີ້ເຮົາກໍຖາມນ້ອງເບິ່ງກ່ອນ ຄັນບຸນເພິ່ນຮອດເພິ່ນກໍຊິບວດເນາະ ເນາະ ເຈົ້າ ແຕ່ຄັນບຸນເພິ່ນບໍ່ຮອດເພິ່ນກໍຈະບໍ່ບວດໄດ້ບໍ່ລະນີ້ ກະແລ້ວແຕ່ບຸນວາສະໜາເນາະ ເຮົາກໍບໍ່ວ່າກັນ ແລ້ວແຕ່ບຸນເພິ່ນຊິໄປຮອດໃສເນາະ ເຮົາກະຄຸມຈິດໃຈຄົນບໍ່ໄດ້ເນາະ ແມ່ນແລ້ວ ແມ່ນ ເພາະວ່າເພິ່ນໄດ້ສ່ຳໃດກໍເອົາສ່ຳນັ້ນເນາະ ໂດຍ ເພາະວ່າຊຸມເຮົາຫາກະບໍ່ມີສິດໄປກ້າວກ່າຍເພິ່ນ ແລ້ວແຕ່ເພິ່ນຊິຕັດສິນໃຈໄດ້ວ່າຊັ້ນນະ ແມ່ນ ອັນນີ້ຄືເຮົາຢາກໃຫ້ທາງເພິ່ນນີ້ຖາມເບົາຫຼ້າ ໂດຍ ຖາມນ້ອງອາເບີຍຫັ້ນ ໃຫ້ຖາມຕົງໆວ່າດິນຢູ່ຈຸດຊຸມທີ່ເຂົາຢາກຂາຍ 10 ລ້ານນີ້ 10 ລ້ານກີບນີ້ ໂດຍ ອັນນ້ອງຢາກຢູ່ແທ້ບໍ່ຫຼືບໍ່ ຫັ້ນ ຖາມແລ້ວມີແຕ່ວ່າ ຢາກໃຫ້ເຈົ້າເປັນຄົນຖາມເອງ. ແມ່ນໆໆ ເຈົ້າກໍເປັນຜູ້ຫຼັກຜູ້ໃຫຍ່. ຄັນເພິ່ນວ່າບໍ່ຢູ່ ເພິ່ນຢາກຢູ່ນີ້ກໍໃຫ້ເພິ່ນບອກ. ຕັດສິນໃຈ. ຄັນເພິ່ນວ່າບໍ່ຢາກຢູ່ນີ້ ຢາກຢູ່ພຸ້ນກໍໃຫ້ເພິ່ນບອກ. ແມ່ນແຫຼະ ເຮົາຢາກໃຫ້ທາງເພິ່ນຕັດສິນໃຈວ່າ ລະຫວ່າງຢູ່ໃນນີ້ກັບຢູ່ໃນນອກ ຈະເອົາບ່ອນໃດ ແຄ່ນັ້ນແຫຼະ. ກໍຄືວ່າເຮົາຊິໄດ້ຕັດສິນໃຈລົງບ່ອນຖືກ ວ່າເຮົາຊິໄດ້ ຄືໃນນີ້ 8 ລ້ານເພິ່ນກໍຂາຍ. ແມ່ນໆໆ ເອົາ ແຕ່ວ່າໃຫ້ນ້ອງ ຕັດສິນໃຈຢູ່ຫັ້ນ 10 ລ້ານ ແຕ່ວ່າຢູ່ໃນເມືອງ ຊິໄປຢູ່ໃຜ ຊິໄປຢູ່ໃດ ໄປຖາມເບິ່ງ ໃຫ້ມັນແນ່ນອນ ຊັດເຈນເນາະ ບໍ່ລະ. ໂດຍ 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 ດຶງເອົາເດີກະແຈລົດ ເພາະວ່າມັນຊິ ບໍ່ ເຈົ້າຂີ່ລົດໄປໂລດກໍໄດ້ ເພາະວ່າມັນຍາກເນາະ ບໍ່ລະ ມັນຊິຍາກໃນການໄປການມາ. ແມ່ນໆໆໆ. ໂອ້ຍ ເຮົາຢູ່ຍາກ ບັດຍາມພົ້ນ ຄັນມັນຢູ່ນີ້ ມັນຕັດສິນໃຈ ມັນຊິຍາກຍາມພົ້ນ ລາວຂາດເຂີນ. ແມ່ນໆໆໆໆ ມັນຊິລຳບາກ. ຄືບໍ່ສະຕາດເອົາລະ ເປັນຈັ່ງໃດ? ປົດອອກມາໄຟ. ໂອ້ ປົດອອກ ໃຫ້ລູກປົດອອກເຈົ້າ. ເອົາ ພີ່ນ້ອງເອີຍ ໄປເບິ່ງນຳກັນ ເພິ່ນຊິໄດ້ຮັບຄຳຕອບມາແບບໃດເນາະ ວ່າສັນຍາ. ຊິໄດ້ໄປຖາມເນາະ ບໍ່ລະເນາະ. ແມ່ນໆໆ ເພາະວ່າເຮົາກໍຢາກຮູ້ຄວາມຈິງຄືກັນ ເພາະວ່າມັນຫຼາຍມື້ຫຼາຍວັນແລ້ວທີ່ເຮົາມານີ້ ຍັງບໍ່ໄດ້ຄວາມອີ່ຫຍັງຈັກຢ່າງເນາະ. ແມ່ນ FC ເພິ່ນກໍຖາມເຂົ້າມາຫຼາຍ ພີ່ນ້ອງເອີຍ ເຮົາກໍຢາກໃຫ້ນ້ອງຫັ້ນແຫຼະ ເພາະວ່າມັນແລກໆກໍຕິດຂັດໃນການລໍຄອຍ ພີ່ນ້ອງເອີຍ ຫຼາຍຢ່າງຫຼາຍຢ່າງ ບໍ່ວ່າຈະເປັນທັງທີ່ດິນ ການໂຍກຍ້າຍເນາະ ມັນກໍໄດ້ຄຳຕອບໂຍກຍ້າຍແລ້ວ ຂໍແຕ່ທີ່ດິນບາດນີ້ເນາະ. ແມ່ນ ແລ້ວເຂົາກໍຢາກຊັດເຈນວ່າ ແລ້ວແຕ່ເພິ່ນຊິຕັດສິນໃຈເນາະ ປຸກເຮືອນຕາມໃຈຜູ້ຢູ່ ເພິ່ນວ່າ ປຸກອູ່ຕາມໃຈຜູ້ນອນ ພີ່ນ້ອງເອີຍ ຈັ່ງໃດກໍໄດ້ ເອົ້າ ຢາກໃຫ້ທຸກຄົນໄປເບິ່ງນຳກັນເນາະ ວ່າຊິເປັນຈັ່ງໃດ ເຮົາກໍຢາກໃຫ້ທາງເພິ່ນຖາມເບິ່ງ ທາງຜູ້ໃຫຍ່ ກໍໄດ້ ກໍໄດ້ ເພິ່ນວ່າ ແຕ່ວ່າໃຫ້ນ້ອງເລືອກເອົາ. ໂດຍ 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 ເຮົາກໍຍັງບໍ່ຮູ້ນຳນ້ອງອາເບີຍເພິ່ນເນາະ ແມ່ນເນາະ ເຮົາກໍຈະໃຫ້ທາງອັນຜູ້ໃຫຍ່ເພິ່ນຖາມເບິ່ງເນາະ ແມ່ນ ເພາະວ່າມັນເປັນ ເພາະວ່າທາງອັນ ໄອ້ ຜູ້ໃດກໍຕັດສິນໃຈໃຫ້ບໍ່ໄດ້ ນອກຈາກໂຕເພິ່ນເອງເນາະ. ແມ່ນ ກໍຫຼາຍຄູ່ຫຼາຍຄົນກໍເວົ້າມາ ຢາກໃຫ້ໄປຢູ່ທາງນຳລຸງໂຈ້ຍແມ່ນບໍ່ ວ່າສັນຍາ ແລ້ວກໍຢາກໃຫ້ໄປຢູ່ທາງນອກທາງເນາະ ແຕ່ວ່ານ້ອງເພິ່ນຕັດສິນໃຈຈະຢູ່ໃນນີ້ແລ້ວເນາະ ແຕ່ວ່າຊິເລືອກອີກບາດໜຶ່ງເນາະ ພີ່ນ້ອງເນາະ ກໍຊິຖາມຕົວຈິງເພິ່ນວ່າ ເພິ່ນຢາກຢູ່ໃນໃສກັນແນ່ນະ. ເອົ້າ ທີ່ຈິງເຮົາກໍຢາກໃຫ້ຄວາມສະດວກສະບາຍຂອງເພິ່ນນັ້ນແຫຼະເນາະ. ແມ່ນ ຄືເຮົາພານ້ອງເລາະໄປພຸ້ນເລາະໄປພີ້ຫັ້ນນະ ແມ່ນ ເຮົາຢາກຖາມວ່າຊິຢູ່ນີ້ຫຼືຢູ່ໝ່ອງຫັ້ນ ຄືເຮົາຖາມວ່າຢູ່ໝ່ອງນີ້ບໍ່ ໄປໝ່ອງຫັ້ນ ໄປຖາມທີ່ດິນຫັ້ນຢູ່ໝ່ອງນີ້ບໍ່ ຫັ້ນນະ ເຮົາຢາກຮູ້ວ່າເນາະ. ມັນເປັນການຕັດສິນໃຈທີ່ບໍ່ແນ່ນອນນະ ບາດນີ້ເຮົາຢາກໃຫ້ເພິ່ນຕັດສິນໃຈແນ່ນອນເລີຍນະ. ຄັນວ່າຊິຢູ່ນີ້ກໍຄືເຮົາຊິລົງໄມ້ລົງມືເຮັດເລີຍ. ແມ່ນ ກະທ່ອມກ່ອນ ກະທ່ອມເລີຍ ຫຼືອີ່ຫຍັງກໍໄດ້ນະ. ຫັ້ນແຫຼະ ນັ້ນແຫຼະ ເຮົາຈັບທິດທາງບໍ່ໄດ້ ເພາະມັນບາງເທື່ອມັນຕັດສິນໃຈກໍໄດ້ເດ້. ແມ່ນໆໆ ຄອບພໍ່ຄອບແມ່ແລ້ວເນາະ. ເອົ້າ ຈັ່ງໃດກໍ ຍັງພໍ່ແມ່ ພໍ່ເຂົາຍັງ ຈະເປັນຫ່ວງ ເປັນຫ່ວງ ເປັນຫ່ວງ ຢ້ານວ່າເຂົາຈະເຮັດຫຍັງກັບລູກເຮົາ ຫຍັງປະມານນີ້ນະ. ຄືວ່າມື້ນັ້ນຄົນມາຫຼາຍແຕກຕື່ນເລີຍ ໄປແຕ່ກາງຄືນເລີຍ ເພິ່ນວ່າມີແນວມາຕຳແຕ່ກາງຄືນ ເພິ່ນວ່າ ກໍເລີຍແຕກຕື່ນໄປເລີຍເນາະ. ນັ້ນແຫຼະ ຈັ່ງຊິຖາມເບິ່ງໃຫ້ລະໄດ້ດອກ ມື້ນີ້ອາດຈະລາວຊິຕັດສິນໃຈໄດ້ດອກມື້ນີ້ ເນາະ. ຖ້າວ່າຕັດສິນໃຈໄປຢູ່ຈຸດສຸມກໍ ໂອ້ ຄັກໄດ໋ ຢູ່ຫັ້ນໃນເມືອງແລ້ວເນາະ. ຄັກ ຢູ່ໃນເມືອງມັນ ສ່ຳວ່າໃນເມືອງແລ້ວ ຢູ່ຫັ້ນມີຄົບເບິດ ສະດວກສະບາຍເນາະ. ມັນມີເສັ້ນຖອກເສັ້ນທາງແດງແລ້ວກໍສ່ຳນັ້ນ ມີອັນນ່າ ຂອງຢູ່ຂອງກິນ ມີອັນອະນາໝອກອະນາໄມຢູ່ຫັ້ນເນາະ. ແມ່ນ ມັນກໍເປັນອີກຕໍ່ໄປ ໄດ້ຂ່າວວ່າເຂົາຊິເຮັດເປັນເມືອງອີ່ຫຼີເນາະ. ກໍເມືອງແລ້ວ ຍັງຊອກ ເຂົາຊິຊອກເປັນນາຍເຈົ້ານັກ ແລ້ວເຂົາຊິຊອກຄົນພື້ນຖານຊິໄປເປັນເຈົ້າເມືອງ. ໂອ້ ເພາະວ່າສະເພາະເຂດນີ້ມີແຕ່ລາວເທິງເດ້. ໃຫ້ ເມືອງນີ້ເຂົາຊິເອີ້ນວ່າເມືອງຫຍັງ? ເມືອງຈຸດສຸມບໍ? ຈຸດສຸມແລ້ວແຫຼະ ຫາຍັງເຂົາຕັນເມືອງແຕ່ ເມືອງຕັງຫວາຍວ່າຊີ້ເນາະ. ຕັງຫວາຍ ລຳທວາຍນີ້ແຫຼະ ເມືອງລຳທວາຍ ເປັນຂຶ້ນຊື່ໃນປະເທດລາວ ກໍເຂດນີ້ແຫຼະເນາະ. ເຂດຕັງຫວາຍ ໝໍລຳຕັງບອກຕັງຫວາຍ ໝໍລຳຫຍັງກໍຂຶ້ນຊື່ນີ້ແຫຼະເນາະ ລຳຕັງຫວາຍເນາະ. ບ້ານຕັງຫວາຍແລ້ວ ແຕ່ເກົ່າກໍບ້ານຕັງຫວາຍເຂົາຕັ້ງເປັນຕາແສງກ່ອນ ພະລັງງານກ່ອນ. ໂດຍ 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 ເປັນແບບນັ້ນ. ພີ່ນ້ອງເອີຍ ເອົ້າ ໃຜເຄີຍໄດ້ຍິນວ່າຊັ້ນນະ ຕົ້ນກຳເນີດຂອງລຳຕັງຫວາຍ ພີ່ນ້ອງເອີຍ. ຄັນແມ່ນລາວລຳ ອັນ ລາວຮ້ອງເປັນ ລາວຊິລຳໃຫ້ຟັງເລີຍແຫຼະ ຈັກໜ້ອຍນີ້. ລຳບໍ່ໄດ້ ລຳບໍ່ໄດ້ ເນາະ ມີແຕ່ອາຈານບຸນໄທ ບ້ານສະແລແລ້ວ ແຕ່ເຄີຍລຳ. ບໍ່ ໂອ້ ໂດຍ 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 ແສງພຸ້ນເດ້ດູ. ຈື່ຈະດອຍເນາະ. ມາ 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 ຢາກຮູ້ຄວາມຈິງຢູ່ນີ້ ມັນຄ້າງຄາຫຼາຍມື້ແລ້ວນີ້ ຢາກຮູ້ໃຫ້ເປັນການເປັນງານ ພີ່ນ້ອງເອີຍ. ບໍ່ແມ່ນວ່າທາງບ່າວຫຼ້າກັບບ່າວພອນ ບ່າວສັນຍາ ອັນ ແບບວ່າບໍ່ເອົາໃຈໃສ່ດອກ ພີ່ນ້ອງເອີຍ. ແຕ່ລະມື້ມັນກະ ມື້ໃດກໍວ່າຊິເອົາຄັກໆເນາະ ກໍມີ ເຮືອນດີຄົນລົ້ມຄົນຕາຍເນາະ. ແລ້ວມາມື້ນີ້ກໍວ່າ ຕັດສິນໃຈກໍໄປຢູ່ຫັ້ນຢູ່ນີ້ ກໍລາຄາດິນມັນແພງພີ່ນ້ອງເອີຍ. ກໍຄືເຮົາລົງໄປໃນຄລິບແຫຼະ ບາງບ່ອນກໍ 50,000 ບາງບ່ອນກໍ 60,000 ບາງບ່ອນກໍເປັນແສນ. ເຮົາຊິເອົາລາຄາຍ່ອມເຍົາໃຫ້ເພິ່ນພີ່ນ້ອງເອີຍ ເພາະວ່າການທີ່ອັນຊ່ວຍເຫຼືອກໍບໍ່ແມ່ນງົບຂອງເຮົາເດີພີ່ນ້ອງເອີຍເນາະ. ກໍອາໄສອັນແຟນຄລັບບໍ ຫຼືວ່າອາໄສອັນຜູ້ເບິ່ງຄລິບພີ່ນ້ອງເອີຍ ຜູ້ໃຫຍ່ໃຈດີເດີ. ອາໄສຜູ້ທີ່ວ່າເພິ່ນມີຈິດໃຈເມດຕາ ອາໄສຄົນຜູ້ທີ່ຢາກຊ່ວຍເຫຼືອເນາະ ທາງນ້ອງເພິ່ນພີ່ນ້ອງເອີຍ. ທາງບ່າວຫຼ້າກໍຍອມຮັບວ່າບໍ່ແມ່ນປັດໄຈບ່າວຫຼ້າເດີພີ່ນ້ອງເອີຍ ອາໄສຖ່າຍທອດ ຫຼືວ່າຖ່າຍທຳໃຫ້ເພິ່ນ ຄົນດູພີ່ນ້ອງເອີຍ ເພື່ອເພິ່ນສົງສານລູກກຳພ້າໜ້າກຳພອຍອີ່ຫຼີພີ່ນ້ອງເອີຍ. ເພາະວ່າເຂດນີ້ກໍເປັນໜ້າສົງສານທີ່ສຸດເລີຍເນາະ ວ່າຊັ້ນເນາະ.